ຍ ໂດຍ ໂຊກດີຂະໜາດເນາະ ປີນີ້ເນາະ. ໂດຍ ໂດຍ. ປີນີ້ເປັນປີທອງຂະໜາດເນາະ. ໂດຍ. ປີເງິນປີທອງ ປີລ່ຳປີລວຍ ພີ່ນ້ອງເອີຍ. ໂດຍ ໂຊກໝານເນາະ. ໂດຍ ຮູ້ບໍ່ ຂ້ອຍມານີ້ ຂ້ອຍມາຫາເຈົ້າມື້ນີ້ ຮູ້ຢູ່ບໍ່? ຜູ້ໃດ? ຂ້ອຍມາຫາເຈົ້າມື້ນີ້ ຮູ້ຢູ່ບໍ່? ບໍ່ຮູ້. ວ່າເລື່ອງຫຍັງ? ບໍ່ຈັກ. ບໍ່ຈັກເລີຍ. ໂດຍ. ໂອ້ ບໍ່ຮູ້ເນາະ. ໂດຍ ບໍ່ຮູ້ເລີຍ. ບໍ່ຮູ້ເລີຍ. ໂດຍ ໂດຍ. ປ້າ ພີ່ນ້ອງເອີຍ ເພິ່ນບໍ່ຮູ້ເລີຍເພິ່ນວ່າ. ເຈົ້າໄດ້ຊື້ເລກໄວ້ຢູ່ບໍ່? ບໍ່. ຊື້ນະ. ຊື້ກໍບໍ່ໄດ້ຖືກ. ບໍ່ ເຈົ້າຖືກເລກ. ບໍ່ໄດ້ຖືກ. ຖືກ. ໃຜວ່າຖືກ? ຂ້ອຍນີ້ແຫຼະວ່າເຈົ້າຖືກເລກ. ບໍ່ ຖືກ ກໍຖືກ 2000 ກີບເດ້. ຮະ ຖືກນະ? 2000 ກີບ. ຖືກ 2000 ກີບໜຶ່ງ. ໂດຍ. ໄດ້ເທົ່າໃດນະ 2000 ກີບ? ແສນປາຍ. ແສນປາຍໜຶ່ງ. ໂອ້ຍ ອັນນີ້ເຈົ້າຖືກຫຼາຍໄດ໋ນີ້ ເຂົາຝາກເງິນນຳຂ້ອຍມາໃຫ້ເຈົ້າວ່າເຈົ້າຖືກເລກ ເຈົ້າຊື້ນຳແມ່ນັ້ນນະ. ຮະ ຄິດເບິ່ງດີໆ. ແມ່ເພິ່ນ. ແມ່ນນະ? ໂດຍ. ເຈົ້າຊື້ເທົ່າໃດ? 2000 ກີບ. ເອີ ແລ້ວກໍໄດ້ແລ້ວເງິນຫາ? ຍັງບໍ່ທັນໄດ້ລົງເອົາ. ຖືກເລກອີກ? ໂດຍ. ປໍ ຖືກ 2000 ກີບ ແສນປາຍ ແສນຫົກເນາະ. ໂດຍ. ເກີຍ ພີ່ນ້ອງເອີຍເນາະ ແຕ່ໂຕນີ້ຈະຖືກຫຼາຍກວ່າຫັ້ນໄດ໋ ເຂົາວ່າເນາະ. ຈະໃສ່ຂີ້ເຂັບ. ໂດຍ. ນີ້ໃສ່ເລກຫອຍ ອັນນັ້ນໃສ່ເລກຫຍັງ? ບໍ່ໄດ້ໃສ່. ເອີ ບໍ່ໄດ້ຖືກ. ບໍ່ຖືກ ເຂົາຄືຊິໃຫ້ມາຊັ້ນນີ້? ຮະ ນີ້ບໍ່ໄດ້ຖືກ. ເອີ ເຂົາໃຫ້ມາຈ່າຍນີ້. ບໍ່ມີ. ເອົ້າ ເຈົ້າຖືກເລກຕ່າງປະເທດເດີ ຖືກເລກເມກາ ດີໃຈບໍ່? ດີໃຈ. ຮະ ດີໃຈເນາະ ດີໃຈຫຼາຍ ດີໃຈຢູ່ບໍ່ນີ້? ເອີຍ. ປໍ ພີ່ນ້ອງເອີຍ ບໍ່ຮູ້ວ່າຕົວເອງຖືກເລກເນາະ. ເອີ ເອົ້າ ດຽວຊິມອບໃຫ້ເລີຍເດີ ເນາະ. ປ້າ ຖືກເລກ ພີ່ນ້ອງເອີຍ. ເອີ ໄດ້ຂ່າວວ່າບໍ່ມີເງິນຊິໄປບຸນແມ່ນບໍ່? ຊິໄປເຮັດບຸນຕໍ່ບໍ່? ໂດຍ. ໂອ້ຍ ລາງວັນກໍປັ້ນກັນໄປແລ້ວ ຊິໄປລະເບີດນີ້. ເອີຍ ມັນເບິດ ບໍ່ແມ່ນ. ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ຈະມາຕິດຕາມ ແລະ ອັບເດດທາງຄອບຄົວ ອັນແມ່ນ້ອງໄກ່ທອງເນາະ ພີ່ນ້ອງເອີຍເນາະ ວ່າເພິ່ນຢູ່ຈັ່ງໃດບາດນີ້ ພີ່ນ້ອງເອີຍເນາະ ກໍຊິມາແຈ້ງຂ່າວດີນຳເພິ່ນເນາະ ພີ່ນ້ອງເອີຍ. ເອົ້າ ເຮົາຊິເຂົ້າໄປຕິດຕາມ ແລະ ຮັບຊົມນຳກັນເລີຍມື້ນີ້ ພີ່ນ້ອງເອີຍເນາະ. ນີ້ ເຮົາກໍເຂົ້າມາຮອດເຮືອນຮອດຊານເພິ່ນແຫຼະ ພີ່ນ້ອງເອີຍ. ໂອ້ ພາກັນເຮັດຫຍັງນີ້? ເອີ ສະບາຍດີແມ່ເຖົ້າ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ໂອ້ ໂດຍ ໂດຍ ໂດຍ. ນີ້ພີ່ນ້ອງເອີຍ ພາກັນເຮັດຫຍັງມື້ນີ້? ເອົາ ກຳລັງ ຂ້ອຍຫາກໍຂຶ້ນແຕ່ໄປຂຸດມັນນຳແມ່ເພິ່ນ. ຂຸດມັນ? ໂດຍ. ຂຸດມັນຕົ້ນບໍ່? ໂດຍ ໂດຍ. ມັນກໍຊິລົງລະເບີດນີ້. ຫຶ? ເອົ້າ ອ້າຍນ້ອງບໍ່ຄ່ອຍຂຶ້ນບອກ ແຕ່ບ້ານອາຫໍນີ້ ຊິເຮັດຫຍັງ? ເຮັດລະປືບ. ລະປືບມັນເປັນແບບໃດ? ລະປືບເອື້ອຍຂ້ອຍຫັ້ນຕາຍ ເພິ່ນເຮັດບໍ່ແມ່ນ ບໍ່ຄືເຮົາເຮັດບຸນນີ້. ເຂົາເຮັດບຸນນະ ເຂົາເຮັດບຸນຫັ້ນ ຕີກອງ ເອົາກະດູກ ເອົາ ເພິ່ນເກັບກະດູກ ເກັບກະດູກຫັ້ນ. ຢູ່ບ້ານໃດເຮັດ? ບ້ານອາຫໍ ຂ້ອຍຊິໄດ້ລົງແຫຼະກັບ ອາຫໍນະ. ອາຫໍ ທາງໃດອາຫໍ ມັນຢູ່ທາງໃດ? ເອົາ ອາຫໍນ້ຳ ເຮົາໄປວິດນາແພງ. ໂອ້ ບ້ານນາເພັນລະປືບ. ເອີ ຫຼານຂ້ອຍ ຈັ່ງວ່າທຸກອີ່ຫຼີຫຼໍ. ເຮັດແນວໃດ? ເຮັດລະປືບນີ້ນະ. ອ້າຍຂ້ອຍກໍຕາຍ ເອື້ອຍຂ້ອຍກໍຕາຍ ຫຼານຂ້ອຍກໍຕາຍ. ອໍ. ເຂົາເຮັດລະປືບນີ້ ເພິ່ນໃຫ້ລົງ ຂ້ອຍບໍ່ມີເງິນຮອດພໍກີບ. ຂ້ອຍກໍອຸກອັນນີ້ແຫຼະ. ໂດຍ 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 ກໍລົງແຫຼະເນາະ ບໍ່ມີເງິນກໍໄປສູ່ ບໍ່ມີກໍລົງ. ເອີ ບໍ່ມີເງິນກໍໄປຮ່ວມນຳເພິ່ນ ເພິ່ນເຊີນ ຈະເຮັດໄດ້ຊະ. ໂດຍ ເນາະ. ກໍແມ່ນແຫຼະ ກະ ທຸກຍາກ. ອັນນີ້ກໍລົງ ວ່າແມ່ເພິ່ນວ່າໄປເດີ ລົງໄປຂຸດ ລາວກໍທຸກ ຕົ້ນ. ໂດຍ. ເຮືອນກໍຢູ່ ເຮືອນຢູ່ ເຮັດແນວໃດ ເຂົາວ່າ. ມັນຈະເຮັດໃຫ້ແລ້ວຊະ ພໍ່ແມ່ ຫາງໄປຮັບຈ້າງແມ່ແອັບເປີ້ນ. ໂດຍ. ຂຸດມັນຕົ້ນ. ໂດຍ ໂດຍ. ໂອ້ ດີໆ ຮູ້ຈັກເຮັດ ຮູ້ຈັກຫາ. ບັດນີ້ທາງອັນຜົວຈະໄປໃສສະ ທາງຜົວມື້ນີ້? ໄປມື້ ໄປໃສ່ມອງ ໄປຫາຢູ່ຫາກິນ. ໄປມອງກໍໄປຂຸດ ອັນນັ້ນຫາກະຂຶ້ນມາແຕ່ ໂອ້ ຂຶ້ນຈາກຂຸດມັນແລ້ວກໍໄປໃສ່ມອງຕໍ່. ໂດຍ. ໂອ້ ດີລະເນາະ. ບັດນີ້ນ້ຳເຊບົກເນາະ ຄືຊິຖືກຢູ່ປາເນາະ. ໂດຍ. ເນາະ. ໂດຍ ໂດຍ ຖືກແລ້ວ ມາເຊົ້ານີ້ໄດ້ 10 ໂຕ. ປາຫຍັງໄດ້ 10 ໂຕ? ປາ ປາຂາວ. ປາຂາວ. ປາຫຍັງນະ? ປາຫຍັງ ປາ ຊ່ຳນີ້ຫະ? ໂດຍ. 10 ໂຕພຸ້ນ. ໂດຍ. ແລ້ວ ກໍໄດ້ວ່າຫາກິນໝານຕົວະມື້ນີ້ເນາະ. ໂດຍ ໂດຍ ໂດຍ. ອໍ ພີ່ນ້ອງເອີຍ ຫາກິນໝານເນາະ. ເອົາ ໄປອັບເດດເບິ່ງກັນຫ້ອງນ້ຳນຳກັນໄປ ໄປເບິ່ງ. ປອດໂທ້ ມື້ວານນີ້ຍັງຖຽງກັນຢູ່ເນາະ. ໂດຍ. ມັນມາມື້ນີ້ພັດແລ້ວແຫຼະ ກໍຄືມາເຮັດໄວແທ້ ວ່າມື້ວານນີ້ຍັງຖຽງກັນຢູ່ເຄິ່ງຢູ່ເນາະ. ມັນມາມື້ນີ້ມັນແລ້ວແຫຼະເນາະ. ສະບາຍດີເດີຊ່າງ. ສະບາຍດີ ສະບາຍດີ. ເຮັດໄວອີ່ຫຼີອັນນີ້ຫະ ກະວ່າຊິເອົາແລ້ວສອງມື້ອີ່ຫຼີວັນນີ້ຫະ. ໂພດໂພເນາະ. ໂອ້ໂທ້ ມື້ວານນີ້ມັນຜິດເທັກນິກອີ່ຫຍັງວານນີ້ຫະ? ເປັນແມ່ເລັງຫັ້ນແຫຼະວານ. ເປັນວ່າແນວໃດ? ນັ່ງເຫງົາຢູ່. ນັ່ງເຫງົາ ແບບບໍ່ພໍໃຈ ຍັງເຮັດຍາກ ເນາະ. ບໍ່ໄດ້ ພີ່ນ້ອງເອີຍ ຜິດກັນກໍເວົ້າຊື່ໆ. ເອີ ເວົ້າຫຍອກກັນຊິເວົ້າ ຄືເຮັດໄວແທ້ໃນຫ້ອງບັກໃຫຍ່ເນາະ. ສະແດງມື້ອື່ນນີ້ແລ້ວໄດ໋ນີ້. ເນາະ ໄວແທ້. ເອີ ໂທ້ ພີ່ນ້ອງ ວ່າໄດ້ຂຸດເດ້ ຖ້າໄດ້ຂຸດທໍ່ບໍ່ຊະ? ຍັງ. ຂຸດບ່ອນໃດເນາະ? ໄປເບິ່ງບ່ອນຂຸດອີກ ພີ່ນ້ອງເອີຍ. ແມ່ເລັງ ຂ້າງຫຼັງນະ. ນີ້ພີ່ນ້ອງເອີຍ ໂອ້ ເພິ່ນກໍກໍ່ໄວທັນໃຈເລີຍ. ຂຸດຢູ່ນີ້ໄດ້ເນາະ ຫຼືຂຸດຢູ່ນອກພີ້? ຂຸດຢູ່ນີ້ກໍໄດ້. ນີ້ມັນແປະຂ້າງ ມັນຈັ່ງບໍ່ເປືອງພື້ນທີ່ເນາະ. ໂດຍ. ທາງນີ້ເຮົາກໍປູກຜັກໄດ້ສະບາຍເລີຍນີ້ເນາະ. ໂດຍ ໂດຍ ໂດຍ. ໂອ້ ໄດ້ປູກແລ້ວ ຊິໄດ້ປູກແລ້ວເນາະ. ໄດ້ປູກແລ້ວ. ດີໃຈນຳເດີ. ໂດຍ ໂດຍ. ໂຊກດີຂະໜາດເນາະ ປີນີ້ເນາະ. ໂດຍ ໂດຍ. ປີນີ້ເປັນປີທອງຂະໜາດເນາະ. ໂດຍ. ປີເງິນປີທອງ ປີລ່ຳປີລວຍ ພີ່ນ້ອງເອີຍ. ໂດຍ ໂດຍ. ໂຊກໝານເນາະ. ໂດຍ. ຮູ້ບໍ່ ຂ້ອຍມານີ້ ຂ້ອຍມາຫາເຈົ້າມື້ນີ້ ຮູ້ຢູ່ບໍ່? ຜູ້ໃດ? ຂ້ອຍມາຫາເຈົ້າມື້ນີ້ ຮູ້ຢູ່ບໍ່? ບໍ່ຮູ້. ວ່າເລື່ອງຫຍັງ? ບໍ່ຈັກ. ບໍ່ຈັກເລີຍ. ໂດຍ. ໂອ້ ບໍ່ຮູ້ເນາະ. ໂດຍ. ບໍ່ຮູ້ເລີຍ. ບໍ່ຮູ້ເລີຍ. ໂດຍ ໂດຍ. ປ້າ ພີ່ນ້ອງເອີຍ ເພິ່ນບໍ່ຮູ້ເລີຍເພິ່ນວ່າ. ເຈົ້າໄດ້ຊື້ເລກໄວ້ຢູ່ບໍ່? ບໍ່. ຊື້ນະ. ຊື້ກໍບໍ່ໄດ້ຖືກ. ບໍ່ ເຈົ້າຖືກເລກ. ບໍ່ໄດ້ຖືກ. ຖືກ. ໃຜວ່າຖືກ? ຂ້ອຍນີ້ແຫຼະວ່າເຈົ້າຖືກເລກ. ບໍ່ ຖືກ ກໍຖືກ 2000 ກີບເດ້. ຮະ? ຖືກນະ? 2000 ກີບ. ຖືກ 2000 ກີບໜຶ່ງ. ໂດຍ. ໄດ້ເທົ່າໃດນະ 2000 ກີບ? ແສນປາຍ. ແສນປາຍໜຶ່ງ. ໂອ້ຍ ອັນນີ້ເຈົ້າຖືກຫຼາຍໄດ໋ນີ້ ເຂົາອັນນ່າ ໃຫ້ຝາກເງິນນຳຂ້ອຍມາໃຫ້ເຈົ້າວ່າເຈົ້າຖືກເລກ ເຈົ້າຊື້ນຳແມ່ນັ້ນນະ. ຮະ? ຄິດເບິ່ງດີໆ. ແມ່ເພິ່ນ. ແມ່ນນະ? ໂດຍ. ເຈົ້າຊື້ເທົ່າໃດ? 2000 ກີບ. ເອີ ແລ້ວກໍໄດ້ແລ້ວເງິນຫະ? ຍັງບໍ່ທັນໄດ້ລົງເອົາ. ຖືກເລກອີກ? ໂດຍ. ປໍ ຖືກ 2000 ກີບ ແສນປາຍ ແສນຫົກເນາະ. ໂດຍ. ເກີຍ ພີ່ນ້ອງເອີຍເນາະ ແຕ່ໂຕນີ້ຈະຖືກຫຼາຍກວ່າຫັ້ນໄດ໋ ເຂົາວ່າ. ໂດຍ. ເຂົາຝາກມານີ້ ແມ່ນບໍ່ລະ? ຄິດເບິ່ງດີ. ໂດຍ ໂດຍ. ຮະ? ໂດຍ. ຖືກຫຼາຍກວ່າຫັ້ນອີກ ແບ່ງກັນເດີ ຄັນຖືກ ຊິແບ່ງກັນຢູ່ບໍ່ນີ້? ໂອ້ຍ ຊິແບ່ງກັນໄດ້ວ່າຖືກ 1000 ກີບ ບໍ່ໄດ້ຖືກ ມາເຊົ້ານີ້ບໍ່ໄດ້ຖືກ. ບໍ່ຖືກ. ບໍ່ຖືກ. ເລກຫຍັງຊື້ນີ້? ກໍບໍ່ໄດ້ໃຊ້ເລກຫອຍ ບໍ່ອອກເລກຫອຍ ມື້ເຊົ້ານີ້ນະ. ໂດຍ ຂ້ອຍໄປໃຊ້ຫັ້ນ ອັນນັ້ນໄປຂາຍ. ເລກຫຍັງຊື້ນີ້? ເລກໄທນະນີ້. ບໍ່ ເລກລາວຫັ້ນ. ອໍ ເລກໄທກີ້ນີ້ມັນອອກຫຍັງກີ້ນີ້? ຈັກເດ້. ເອີ ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ໂດຍ. ອໍ ບໍ່ໄດ້ຖືກ. ອັນນີ້ຢູ່ກັນຈັກຄົນນີ້ ນີ້ຕອນນີ້? ນີ້ ອາປຸ້ຍຢູ່ບໍ່? ອາປຸ້ຍຢູ່. ອັນນັ້ນ ອານາງເດ້ຊະ? ອານາງກໍຢູ່. ເອີ ບໍ່ໄດ້ໄປໂຮງຮຽນບໍ່? ໂດຍ. ເຂົາໄປໂຮງຮຽນນະ? ຈັກລະ ອານາງຂ້ອຍຫາກໍຂຶ້ນ. ເອີ ຫາກໍມາແຕ່. ໂດຍ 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 ໂດຍ. ຂຸດມັນ. ເອົາ ໄປ ອັນນ່າ ອັນ ໄປຫາລູກຫາເຕົ້າໄປຫຼາຍໆຄົນ ມັນຈະໄດ້ດີໃຈພີ່ນ້ອງເອີຍເນາະ. ມື້ນີ້ມາຈ່າຍເງິນຄ່າເລກເພິ່ນພີ່ນ້ອງເອີຍເນາະ. ຖືກເລກໄທບໍ່? ເອີ ເພິ່ນຖືກເລກໄທໄດ໋ພີ່ນ້ອງເອີຍ. ໃຜໄດ້ຊື້ເລກໄວ້ແດ່? ມາຖາມກ່ອນນີ້ ນີ້ໆ ມານັ່ງຕຽງພີ້ໄປ. ໃຜໄດ້ຊື້ເລກໄວ້ບໍ່? ບໍ່ໄດ້ຖືກເລກນະ. ລາລິກລາ. ສະບາຍດີ. ໂດຍ ສະບາຍດີ. ໂດນແຕ່ມັນມຸດຄລິບເຈັບກະອີດັງ. ພີ່ນ້ອງເອີຍ ຊິຖາມເບິ່ງເບິດແຕ່ລະຄົນນີ້ ໃນເຮືອນນີ້ມີໃຜຊື້ເລກໄວ້ແດ່? ສະບາຍດີນະ. ລົງມານັ່ງດູຊິ. ພີ່ນ້ອງເອີຍ ອັນນ່າ ໄດ້ຂ່າວວ່າຖືກເລກແຕ່ລະຄົນ ແຕ່ບໍ່ຮູ້ວ່າໃຜ ອັນນ່າ ຊື້ແມ່ນບໍ່ເນາະ? ໂດຍ. ຊື້ກໍບໍ່ໄດ້ຖືກ ຜູ້ລະ 1000 ກີບ. ເຮົາໃຊ້ວ່າຖືກມື້ກີ້ນີ້ 2000 ບໍ່ໄດ້ຖືກ ບໍ່ໄດ້ຖືກ ເນາະ. ອໍ ຖືກ ເລກຫອຍອອກ. ໄປຖືກເລກຕົວໃດຊະ? ແຕ່ວ່າມີຄົນຊື້ເລກບໍ່? ມີອາພອນຊື້. ອໍ ບໍ່ມີເງິນ. ອາພອນມື້ນັ້ນກໍ 1000 ກີບຖືກ. ແຕ່ວ່າມື້ນີ້ເຈົ້າຖືກເລກເດີ ມີອັນນ່າ ເຈົ້າຖືກເລກເຂົາວ່າ. ບໍ່ ບໍ່ໄດ້ຖືກ. ເຈົ້າບໍ່ໄດ້ຊື້ບໍ່ຊະ? ບໍ່ໄດ້ຖືກ. ເຈົ້າຊື້ບໍ່ນ້ອງນາງ? ບໍ່. ຮະ? ບໍ່ໄດ້ຖືກ. ເອີ ບໍ່ຖືກເນາະ. ແຕ່ຈັ່ງໃດຂ້ອຍກໍວ່າຊຸມເຈົ້າຖືກເລກນະ. ບໍ່ໄດ້ຖືກ. ຮະ? ຖືກ. ເລກຫອຍອອກ ຂ້ອຍບໍ່ໄດ້ໃສ່ອອກ ຫອຍ. ໃສ່ຂີ້ເຂັບ. ໂອ້ ເຈົ້າໃສ່ຂີ້ເຂັບ. ໂດຍ. ນີ້ໃສ່ເລກຫອຍ ອັນນັ້ນໃສ່ເລກຫຍັງ? ບໍ່ໄດ້ໃສ່. ເອີ ບໍ່ໄດ້ຖືກ. ບໍ່ຖືກ ເຂົາຄືຊິໃຫ້ມາຊັ້ນນີ້? ຮະ? ມື້ນີ້ບໍ່ໄດ້ຖືກ. ເອີ ເຂົາໃຫ້ມາຈ່າຍນີ້. ມັນບໍ່ມີ. ເອົ້າ ເຈົ້າຖືກເລກຕ່າງປະເທດເດີ. ຖືກເລກເມກາ. ດີໃຈບໍ່? ດີໃຈ. ຮະ? ດີໃຈເນາະ ດີໃຈຫຼາຍ ດີໃຈຢູ່ບໍ່ນີ້? ເອີຍ ປໍ ພີ່ນ້ອງເອີຍ ບໍ່ຮູ້ວ່າຕົວເອງຖືກເລກເນາະ. ເອີ ກໍຄືວ່າເດີ ມື້ນີ້ຫາ ເປັນຂອງຂວັນປີໃໝ່ເດີ. ໂດຍ. ເຈົ້າຈຳໄດ້ບໍ່ຜູ້ທີ່ຊື້ ອັນນ່າ ໂຄງຫຼັງຄາໃຫ້ເຈົ້າ ຊື້ອາລູຊິງໃຫ້ເຈົ້າ ຈຳໄດ້ບໍ່? ໂດຍ. ແລ້ວກໍເຈາະນ້ຳບາດານໃຫ້ເຈົ້າ ເຈົ້າຈຳໄດ້ບໍ່? ໂດຍ. ໂດຍນີ້ແມ່ນໃຜ? ລືມແລ້ວ ລືມແລ້ວ. ໂດຍ. ໂອ້ຍ ພີ່ນ້ອງເອີຍ ລືມກັນໄວອີ່ຫຼີຫຼໍເນາະ. ແມ່ຕູ້ເດີ. ໂດຍ. ແມ່ຕູ້ USA ເດີ. ໂດຍ ໂດຍ. ໄດ້ຍິນບໍ່? ໂດຍ. ຈຳໄວ້ເດີ. ໂດຍ. ນຶກເຖິງບຸນຄຸນເພິ່ນໄວ້ແດ່ເດີ. ໂດຍ. ແມ່ຕູ້ USA. ໂດຍ. ເພິ່ນຊ່ວຍໂຄງຫຼັງຄາເຈົ້າເດີ. ໂດຍ. ແລ້ວກະເຈາະນ້ຳບາດານໃຫ້ເດີ. ໂດຍ. ແມ່ຕູ້ເນາະ ທາງຜູ້ໃຫຍ່ທາງເບົາຫຼ້າ ພີ່ນ້ອງເອີຍເນາະ ເພິ່ນກະໄດ້ມີເງິນຢູ່ 1 ລ້ານກີບເດີ. ໂດຍ. ເອົາມາໃຫ້ຂອງຂວັນປີໃໝ່ເດີ. ໂດຍ ໂດຍ. ດີໃຈບໍ່ແຫຼະ? ໂດຍ. ເຕັ້ນທຳໄມບັດນີ້? ຮ້ອນ. ດີໃຈຫຼາຍໆແຫຼະ. ເຫັນວ່າຖືກເລກບໍ່ແຫຼະ? ບໍ່ໄດ້ຖືກເລກ. ຖືກເລກແລ້ວນີ້. ຖືກເລກບໍ່ນີ້? ຖືກເລກທີ່ໄດ້ເງິນ. ເອີ. ດີໃຈຫຼາຍໆ ເນາະ. ອ່ະ ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນເດີ ທາງແມ່ຕູ້ ພີ່ນ້ອງເອີຍເນາະ ທີ່ອຸປະຖຳຄ້ຳຊູເນາະ ຄອບຄົວເພິ່ນເນາະ ເຮັດໂຄງຫຼັງຄາໃຫ້ແດ່ ແລ້ວກະເຈາະນ້ຳບາດານໃຫ້ເນາະ. ໂດຍ. ແລ້ວກະມີ ພີ່ນ້ອງເອີຍ ດີໃຈນຳເດີ. ໂດຍ. ນັ້ນແຫຼະ ຄືເວົ້າແຫຼະ ແມ່ຕູ້ເພິ່ນກໍບໍ່ໄດ້ຊ່ອຍແຕ່ທາງອັນຄົນ ຄອບຄົວຄົນທຸກຍາກເນາະ ແມ່ຕູ້ເພິ່ນກໍຊ່ອຍທາງອັນເບົາຫຼ້ານຳແດ່ ພີ່ນ້ອງເອີຍເນາະ ໃຫ້ໄດ້ຢູ່ໄດ້ກິນເນາະ ຄ່ານ້ຳມູກນ້ຳມັນ ຄ່າເດີນທົງເດີນທາງ ພີ່ນ້ອງເອີຍເນາະ. ກະເພິ່ນຝາກມາທຸກຄັ້ງ ເພິ່ນກະບິແບ່ງໃຫ້ທາງເບົາຫຼ້າທຸກຄັ້ງ ພີ່ນ້ອງເອີຍເນາະ. ທາງເບົາຫຼ້າບໍ່ມີຫຍັງຊິຕອບບຸນແທນຄຸນທາງແມ່ຕູ້ເພິ່ນເນາະ ຊາບຊຶ້ງນ້ຳໃຈຫຼາຍ ພີ່ນ້ອງເອີຍເນາະ. ແມ່ຕູ້ຄືຜູ້ມີພະຄຸນເດີ ພະຄຸນຄົນໜຶ່ງເນາະ ທີ່ຊ່ວຍເຫຼືອຫຼາຍໆຄອບຄົວ ພີ່ນ້ອງເອີຍ ໃຫ້ມີຢູ່ມີກິນເນາະ ຜັກດັນເນາະ ໃຫ້ມີຊີວິດທີ່ດີຂຶ້ນເນາະ. ໂດຍ. ແຕ່ກ່ອນກະທຸກຍາກລຳບາກຫຼາຍເນາະ ຊຸມເຈົ້າກະໄດ້ເນາະ. ໂດຍ. ກະມີຫຼາຍໆທ່ານເນາະ ອັນຊ່ອຍຊຸມເຈົ້ານີ້ເນາະ ໂດຍສະເພາະກະທາງຜູ້ໃຫຍ່ທາງບ່າວພອນເນາະ. ໂດຍ. ຊ່ອຍກະເຮັດເຮືອນເຮັດຊານຫຼາຍຢ່າງນະ ທາງເບົາຫຼ້າກະໄດ້ສົມທົບເຂົ້າໄປເນາະ. ໂດຍ. ກະດີມົກດີໃຈຫຼາຍ ພີ່ນ້ອງເອີຍເນາະ ທີ່ແມ່ຕູ້ເພິ່ນກະຍັງບໍ່ຖິ້ມບໍ່ປະເນາະ ເພິ່ນກະຍັງ ມີນ້ຳມົກນ້ຳໃຈ ເອົາມາໃຫ້ຂອງຂວັນປີໃໝ່ເດີ ເພິ່ນວ່າເດີ. ໂດຍ. ເອົາ ດຽວຊິມອບໃຫ້ເລີຍເດີ. ໂດຍ. ເນາະ ເປັນຈຳນວນເງິນຢູ່ 1 ລ້ານກີບ ພີ່ນ້ອງເອີຍເນາະ. ປ້າ ຖືກເລກ ພີ່ນ້ອງເອີຍ. ໄດ້ຂ່າວວ່າບໍ່ມີເງິນຊິໄປບຸນແມ່ນບໍ່? ຊິໄປເຮັດບຸນຕໍ່ບໍ່? ໂດຍ. ໂອ້ຍ ລາງວັນກໍປັນກັນໄປໄດ້ ຊິໄປລະເບີດນີ້. ເອີຍ ມັນເບິດ ເບິດ ບໍ່ແມ່ນ. ອ່ະ ພີ່ນ້ອງເອີຍ ກະດີມົກດີໃຈນຳເພິ່ນເນາະ ເຮົາລະກະຊິມອບໃຫ້ 1 ລ້ານເນາະ ໃນຈຳນວນເງິນທີ່ທາງແມ່ຕູ້ເອົາໃຫ້ເດີ. ໂດຍ. ເອົາ ໄວ້ໃຫ້. ໂດຍ ຂອບໃຈຫຼາຍໆ. ພີ່ນ້ອງເອີຍ ໄດ້ຮັບເງິນແລ້ວກໍດີມົກດີໃຈເນາະ. ໂດຍ ໂດຍ. ດີໃຈສຸດໆເລີຍ. ໂດຍ. ດີໃຈສຸດໆ ດີໃຈຫຼາຍໆ. ດີໃຈຫຼາຍໆ. ເຈົ້າເດ້ຊະ? ດີໃຈແຮງເລີຍ. ເຈົ້າເດ້ຊະ? ໂດຍ. ຊິໄດ້ອັນໝາກພິກແປ້ງນົວເກືອກິນແລ້ວເນາະ. ໂດຍ. ໂດຍ. ແລ້ວກະຊິໄດ້ໄປຊ່ວຍບຸນເນາະ. ໂດຍ ໂດຍ ໂດຍ. ເຮັດບຸນເຮັດທານຢູ່ທາງບ້ານຫຍັງນະ ລະບູບໍ່ ເຈົ້າວ່າ ຫໍນ້ຳ. ບໍ່. ບ້ານຫຍັງ? ບ້ານອາຫໍນ້ຳ. ກະຖືກແຫຼະ ຊິບອກ ອາຫໍນ້ຳຫັ້ນແຫຼະເນາະ. ໂດຍ ໂດຍ. ເອົາ ໂດຍ. ອັນນ່າ ເຈົ້າມີຫຍັງ ອັນນ່າ ຊິຕອບບຸນແທນຄຸນເພິ່ນບໍ່? ເພິ່ນກໍເບິ່ງເຈົ້າຢູ່ເດ້ນີ້. ຮະ? ບໍ່ມີສັງ. ມີແຕ່ຂອບບຸນຂອບບຸນ. ຮະ? ມີແຕ່ຂອບບຸນຂອບຄຸນຜູ້ໃຫຍ່ໃຈດີສ່ຳນັ້ນ. ອໍ ເອົາຊັ້ນນະ ເອົາ ບໍ່ມີສັງ. ຂອບບຸນຂອບຄຸນເພິ່ນເອົາ. ໂດຍ ຂອບໝົດ. ໂດຍ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ຄວາມເຈັບຢ່າສູ່ໄດ້ ຄວາມສຸກຢ່າສູ່ມີ ຂໍໃຫ້ເງິນລຳແກ້ວ ຂໍໃຫ້ຫຼັ່ງໄປຫາເຈົ້າເດີ ສາທຸ. ແມ່ຕູ້ ແມ່ຕູ້ USA USA. ສະກົດອີປາ. ຮະ? ບໍ່ເປັນ ບໍ່ເປັນ ບໍ່ເປັນເວົ້າອີກ. ນີ້ກໍເງິນຂອງແມ່ຕູ້ເດີ. ໂດຍ. ໂດຍ ໂດຍ ທີ່ຊ່ວຍເຫຼືອເນາະ. ໂດຍ ໂດຍ ໂດຍ. ອັນນ່າ ເປັນກຳລັງໃຈໃຫ້ຂອງຂວັນປີໃໝ່ເດີ. ໂດຍ. ອ້າວ ພີ່ນ້ອງເອີຍ ໃຫ້ເຈົ້າຢູ່ດີມີແຮງ. ໂດຍ ໂດຍ ສາທຸ. ໃຫ້ເຈົ້າຢ່າເຈັບຢ່າໄຂ້ເດີ ຄວາມໄຂ້ຢ່າໃຫ້ມີ. ສາທຸ. ໂອເຄ. ໃຫ້ເງິນຄຳລຳແກ້ວໃຫ້ຫຼັ່ງມາຫາເຈົ້າເດີ ສາທຸ. ສາທຸເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຕັດພາບມາຢູ່ທາງນີ້. ເອົ້າ ສະບາຍດີນ້ອງພອນ. ໂດຍ ສະບາຍດີ. ສະບາຍດີໄກ່ທອງ. ໂດຍ ສະບາຍດີ. ພາກັນມາແຕ່ໃສນີ້ຫະ? ມາໃສ່ໝໍ້. ມາແຕ່ໃສ່ມອງ. ໂດຍ. ປໍ ມື້ອື່ນຊິມາກິນນຳເດີ ໄດ້ຫຼາຍບໍ່ປາ? ໂດຍ. ຫຶ? ຫຼາຍ. ໃສ່ຈັກດາງ? ສອງ. ສອງດາງ. ໂດຍ. ມອງຈັກເຊັນມອງ? ມອງ ບໍ່ໄດ້ຫຼາຍ ສອງດາງກັບມອງກະຂາດໝົດແລ້ວ. ອໍ ມອງຂາດໄປແລ້ວ. ໂດຍ. ມອງສອງດາງເນາະ. ໂດຍ ໂດຍ. ຂາດໄປແລ້ວ. ໂດຍ. ແຕ່ກີ້ຂ້ອຍຖາມວ່າຢາກໄດ້ບໍ່ມອງ ແຕ່ກີ້ວ່າບໍ່ມີແລ້ວວ່າ. ຮະ? ມີກໍມອງເກົ່າຫັ້ນແຫຼະ. ຫັ້ນເດ້ ສະບາຍດີ. ພໍ່ໃຫຍ່ກອກຢາໃຫຍ່ພຸ້ນນະ ປອດ. ຈູງງົວໄປລ້ຽງບໍ່ບັດນີ້? ຊິໄປຜູກ ຊິໄປຜູກ. ໂອ້ ຊິໄປຜູກ. ປາດໂທ້ ພີ່ນ້ອງເອີຍ ມີແຕ່ໂຊກໝານເນາະ. ບາງຫັ້ນກໍຖືກເລກ ອັນນີ້ກໍຖືກເລກບໍ່? ແມ່ນ. ເຈົ້າກໍຖືກເລກແມ່ນບໍ່? ໂດຍ. ຖືກພັນກີບແມ່ນບໍ່? ເຈົ້າເວົ້າບາງຫັ້ນນະ ຖືກເລກຂີ້ເຂັບແມ່ນບໍ່? ໂດຍ. ແລ້ວໃຜຖືກເລກຕໍ່ມາບາງຫັ້ນ? ຂ້ອຍບໍ່ໄດ້ຖືກ ຖືກຜູ້ດຽວ. ຖືກຜູ້ດຽວເນາະ. ແລ້ວກໍແມ່ເພິ່ນຖືກເລກ ຖືກເລກເມືອງນອກ. ນີ້ ວັນຫຍັງ? ວັນຈັນ. ວັນຈັນຂ້ອຍຊິ ຂ້ອຍຊິຊື້ເລກຫຍັງ? ວັນຈັນມັນເຣຍ. ເອົ້າ ຈັ່ງໃດກະດີມຸກດີໃຈນຳເນາະ. ໂດຍ. ຖືກເລກເງິນເມືອງນອກ ພີ່ນ້ອງເອີຍ ຖືກເລກອັນອາເມລິກາເນາະ ຈາກທາງແມ່ຕູ້ເພິ່ນ ພີ່ນ້ອງເອີຍ. ເພິ່ນກໍໃຫ້ເຈົ້າດ້ວຍຈິດດ້ວຍໃຈເດີ. ໂດຍ. ເອົາ ສູ້ໆຕໍ່ໄປ ເປັນກຳລັງໃຈໃຫ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຫຼາຍ ມື້ນີ້ກະໄດ້ມາມອບຂອງຂວັນ ຫຼືວ່າມອບຂອງຂວັນປີໃໝ່ເນາະ ທາງແມ່ຕູ້ໃຫ້ທາງຄອບຄົວເຈົ້າເດີ. ໂດຍ ໂດຍ. ກະຂອບຄຸນຂອບຄຸນແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ຈັກກະດີມຸກດີໃຈນຳຊຸເພິ່ນເນາະ ເພາະວ່າໄວຂະໜາດເພິ່ນເຮັດທັງຫ້ອງນອກຫ້ອງນ້ຳເນາະ ແປັບດຽວ ພີ່ນ້ອງເອີຍ ທາງຊ່າງເພິ່ນເຮັດເນາະ. ຄືວ່າຄອບຄົວນີ້ກະຊ່ວຍເຫຼືອໄປໄດ້ແບບວ່າເກືອບ 100% ເລີຍ ພີ່ນ້ອງເອີຍເນາະ. ຖືວ່າ 100% ເລີຍ ມີຄົບເບິດທຸກຢ່າງເລີຍ ພີ່ນ້ອງເອີຍເນາະ. ກໍຕ້ອງຂອບຄຸນຜູ້ໃຫຍ່ໃຈດີທຸກໆທ່ານ ພີ່ນ້ອງເອີຍເນາະ ວ່າຈະຊ່ວຍເຫຼືອຜ່ານທາງຊ່ອງເບົານ້ອຍ ເບົາພອນ ທາງເບົາຫຼ້າກໍດີ ພີ່ນ້ອງເອີຍເນາະ. ຂໍໃຫ້ຜູ້ໃຫຍ່ໃຈດີທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ຖືກຫວຍລວຍ ລວຍເບີ ລ່ຳໆລວຍໆກັນທຸກຄົນ ພີ່ນ້ອງເອີຍເນາະ. ທີ່ຊ່ອຍມາໃນເຂດນີ້ ເພິ່ນກະດຸໝັ່ນຂະຫຍັນ ພີ່ນ້ອງເອີຍເນາະ, ເພິ່ນກະຢາກໄດ້ຢາກມີເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ, ຄລິບນີ້ທາງບ່າວຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ, ບາຍບາຍ.